ວິທີການໝາຍແຈກຄຳຕອບຂອງການສອບເສັງຈົບຊັ້ນມັດທະຍົມ ມ.7 ປີນີ້ເນາະ, ສົກຮຽນ 2023-24 ນີ້ ພວກນ້ອງຈະມີເຈ້ຍຂະໜາດຄຳຕອບຂອງພວກນ້ອງຈະເປັນແບບນີ້. ສິ່ງທີ່ພວກນ້ອງຕ້ອງໄດ້ເຮັດກໍຄື ຕ້ອງໄດ້ມາກອກຂໍ້ມູນແຕ່ຂໍ້ 1 ໄປຫາຂໍ້ທີ 11 ເນາະ. ຂໍ້ 1 ກໍຄືວ່າເຮົາຢູ່ແຂວງໃດ, ສູນສອບເສັງໃດ, ໂຮງຮຽນໃດ, ຫ້ອງສອບເສັງຫ້ອງໃດ ແລ້ວກະວິຊາທີ່ເຮົາສອບເສັງຫັ້ນ. ເຮົາຈະມາປະກອບຂໍ້ມູນໂຕນີ້ໃສ່ໃຫ້ຄົບຖ້ວນຕາມຈຳນວນທີ່ເພິ່ນຕ້ອງການນີ້ເນາະ. ລະຫັດຫົວບົດໂຕນີ້ແມ່ນເຮົາຈະເບິ່ງຈາກຂໍ້ທີ 12 ນີ້ເດີ. ຫຼັງຈາກທີ່ວ່າເຮົາປະກອບຂໍ້ມູນແຕ່ຂໍ້ 1 ຫາຂໍ້ທີ 10 ເປັນທີ່ຮຽບຮ້ອຍແລ້ວ, ເຮົາຈະມາເບິ່ງຂໍ້ທີ 11. ຂໍ້ທີ 11 ນີ້ເປັນການໝາຍເລກໂຕະເນາະ. ໂຕນີ້ເລກໂຕະພວກນ້ອງຈະມາເບິ່ງຈາກຂໍ້ທີ 8 ເນາະ, ເຮົາຕ້ອງມາປະກອບໃສ່ນີ້ ກໍຄືເລກໂຕະຂອງເຮົາແມ່ນ 0096 ເຮົາກໍມາຂຽນທີ່ນີ້ 0096. ອັນນີ້ແມ່ນເລກໂຕະຂອງເຮົາ. ຫຼັງຈາກທີ່ວ່າເຮົາຂຽນໃສ່ຫ້ອງນີ້ແລ້ວ, ເຮົາຕ້ອງໄດ້ມາໝາຍອ້ອມເອົາຢູ່ໃນຖັນຂອງນີ້. ຍົກຕົວຢ່າງຄືວ່າມັນຈະມີຢູ່ຫ້າຖັນ ໜຶ່ງ ສອງ ສາມ ສີ່ ຫ້າ ມັນຈະຢູ່ຫ້າຖັນ, ແຕ່ວ່າຖັນທີໜຶ່ງແມ່ນເພິ່ນຈະໝາຍໃຫ້ເຮົາແລ້ວ. ເຮົາຈະມາເບິ່ງຖັນທີສອງ, ຖັນທີສອງກໍຄືເລກຫຍັງ? ຄືເລກ 0 ແມ່ນບໍ່? ເຮົາຈະມາອ້ອມວົງມົນຫຼັງເລກ 0 ນີ້. ການໝາຍອ້ອມ ແມ່ນພວກນ້ອງຈະອ້ອມຈາກວົງທາງນອກແບບນີ້ ແລ້ວຄ່ອຍອ້ອມເຂົ້າທາງໃນ ເພື່ອວ່າບໍ່ໃຫ້ມັນເປື້ອນອອກໄປທາງນອກເນາະ, ໃຫ້ມັນຢູ່ໃນວົງມົນນີ້. ອັນນີ້ແມ່ນວິທີການໝາຍ. ບາດນີ້ຖັນທີສາມເລກຫຍັງ? ກໍຄືເລກ 0 ພວກນ້ອງກໍມາອ້ອມເອົາ. ເຮົາກໍຈະຝົນເຂົ້າທາງໃນແບບນີ້ ໃຫ້ມັນເຂັ້ມໆເນາະ ແບບນີ້. ແລ້ວຖັນທີສີ່ຄືຖັນຫຍັງ? ຖັນທີສີ່ຄືເລກ 9 ເຮົາກໍມາອ້ອມເອົາເລກ 9. ແລ້ວໂຕນີ້ຖັນສຸດທ້າຍກໍຄືເລກ 6 ເຮົາກໍຈະມາອ້ອມເອົາຢູ່ໃນເລກ 6 ນີ້. ອັນນີ້ແມ່ນວິທີການໝາຍເລກໂຕະ. ບາດນີ້ສ່ວນເລກລະຫັດຫົວບົດນີ້ເພິ່ນຈະໝາຍໃຫ້ເຮົາແລ້ວ, ເຮົາຈະບໍ່ໄດ້ເຮັດຫຍັງເນາະ. ແລ້ວບາດນີ້ມາເບິ່ງຄຳຕອບ. ສ່ວນຄຳຕອບນີ້ຄືພວກນ້ອງຮູ້ແລ້ວວ່າໃນຄຳຕອບວິຊານີ້ຄືວິຊາພາສາລາວ. ສຳລັບວິຊາພາສາລາວແມ່ນເຮົາຈະໝາຍຮອດແຕ່ຂໍ້ 20 ເນາະ, ມີແຕ່ 20 ຂໍ້, ສ່ວນນັ້ນຈະເປັນພາກຫັດແຕ່ງ. ເພາະສະນັ້ນແລ້ວວິທີການໝາຍກໍຄືເກົ່າ, ຄືກັບການໝາຍເລກໂຕະ. ວິທີການອ້ອມເອົາຄຳຕອບກໍຄືພວກນ້ອງຈະອ້ອມຈາກທາງນອກ ແລ້ວເຮົາຄ່ອຍອ້ອມຈ້ອມເຂົ້າ ຈ້ອມເຂົ້າທາງໃນໃຫ້ມັນເປັນມົນໆແບບນີ້ ບໍ່ ໃຫ້ມັນເຂັ້ມໆແບບນີ້. ຂໍ້ 2 ຄືກັນ, ຄຳຕອບຄືຂໍ້ໃດ ເຮົາກໍໝາຍອ້ອມເອົາຂໍ້ນັ້ນ. ເຮົາຈະເຮັດແບບນີ້ໄປຈົນກວ່າມັນຈະຮອດຂໍ້ 20 ຫຼືຮອດຄຳຕອບຂອງເຮົາ ຕອບຮອດຂໍ້ 20 ຫັ້ນນະ. ເຮົາຈະເຮັດແບບນີ້ໄປເລື້ອຍໆເລີຍ. ຫຼັງຈາກທີ່ວ່າເຮົາໝາຍຄຳຕອບເປັນທີ່ຮຽບຮ້ອຍແລ້ວ, ການໝາຍຂອງພວກເຮົາກະຊິປະມານນີ້ເນາະ. ຫຼັງຈາກທີ່ວ່າເຮົາໝາຍເປັນທີ່ຄົບຖ້ວນຫັ້ນນະ, ເຮົາຕ້ອງມາກວດເບິ່ງວ່າຄຳຖາມຂອງເຮົາຫັ້ນນະ, ເຮົາໝາຍຄົບແລ້ວຫຼືບໍ່. ຢູ່ໃນຕົວຢ່າງຕົວນີ້ເຫັນບໍ່? ຢູ່ໃນນີ້ເຮົາໝາຍໄປແລ້ວ, ຄຳຕອບຂອງເຮົາຍັງບໍ່ຄົບ, ເຮົາຕ້ອງກວດແລ້ວເຮົາກໍຕ້ອງມາໝາຍຄືນ. ອັນນີ້ຄືຂໍ້ 3 ອາຈານຍັງບໍ່ທັນໄດ້ໝາຍ, ເຮົາກໍມາໝາຍຄືນ, ກວດຄືນໃຫ້ຄຳຕອບຂອງເຮົາຫັ້ນຖືກໝາຍຮອດ 20 ຂໍ້ເປັນທີ່ຮຽບຮ້ອຍແລ້ວ. ອັນນີ້ສຳລັບວິທີການໝາຍ. ຂໍ້ຫ້າມສຳລັບເຈ້ຍໝາຍຄຳຕອບຂອງນັກຮຽນ. ຫ້າມໃຊ້ບິກມາຂຽນ ຫຼືວ່າກອກຂໍ້ມູນຢູ່ໃນເຈ້ຍໃບນີ້. ເຈ້ຍໃບນີ້ຕ້ອງໃຊ້ ສ ເທົ່ານັ້ນສຳລັບການໝາຍ ຫຼືວ່າການກອກຂໍ້ມູນ. ຫ້າມນັກຮຽນເຮັດເຈ້ຍຫຍໍ້ ຫຼືພັບເຈ້ຍ, ບໍ່ວ່າໃນກໍລະນີໃດກໍຕາມ. ຫ້າມນັກຮຽນໝາຍຄຳຕອບຈາງໆແບບນີ້ ເພາະວ່າໂປຣແກຣມມັນຈະບໍ່ອ່ານ. ແລ້ວຫ້າມນັກຮຽນຂີດຂຽນ ຫຼືວ່າໝາຍອີ່ຫຍັງຕ່າງໆໃສ່ເຈ້ຍໃບນີ້. ຫ້າມນັກຮຽນໝາຍເລກໂຕະຢູ່ໃນຖັນດຽວກັນ, ຕ້ອງໄປໝາຍຢູ່ໃນຖັນຂອງໃຜມັນ. ເຈ້ຍຄຳຕອບທີ່ຖືກຕ້ອງ, ນັກຮຽນຕ້ອງໝາຍເລກໂຕະແບບນີ້, ແລ້ວຄຳຕອບຕ້ອງໝາຍໃຫ້ເຂັ້ມ, ແລ້ວເຈ້ຍຕ້ອງບໍ່ຫຍໍ້, ແລ້ວບໍ່ພັບ, ບໍ່ມີຮອຍຂີດຂຽນຢູ່ໃນເຈ້ຍໃບນີ້.